ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານກໍຄິດອອກເມນູໜຶ່ງ ອັນນັ້ນກໍຄືຊຸບຜັກ. ເພາະວ່າຍາມນີ້ຜັກຢູ່ສວນຫຼັງບ້ານຂ້ອຍກໍພວມປົ່ງຫັ້ນນະ ພວມມີຍອດ ແລ້ວກໍເກັບກິນນຳທຸກມື້ເດ້ລະ. ເຮັດຂົ້ວເຮັດຫຍັງກໍແລ້ວແຕ່ເນາະ ແຕ່ວ່າມື້ນີ້ແມ່ບ້ານຈະເອົາມາເຮັດຊຸບ ຫອມປ້ອມຫອມຫຍັງກໍພວມຂຶ້ນ. ກໍຈະມາເກັບຍອດຜັກໄປເຮັດຊຸບກິນຫັ້ນນະ. ຄືວ່າລະ ຊຸບຜັກພວກເຈົ້າຈະໃສ່ຫຍັງນຳກໍໄດ້ເດີ ຈະເປັນເຫັດບໍ່ ຫຼືຈະເປັນອີ່ຫຍັງກໍແລ້ວແຕ່ ໃສ່ໄດ້ໝົດ. ແມ່ບ້ານຈະໃສ່ຍອດບົວບົກ ໃບບົວບົກ ຫຼືວ່າຜັກນອກນີ້ ຈະເອົາໃສ່ນຳ ຈະຊຸບສອງຊະນິດ. ກໍໄດ້ຜັກປະມານນີ້ ຈະເອົາໄປລ້າງ ແລ້ວກໍຈະເອົາໄປລວກ. ເຄື່ອງປະກອບຊຸບຜັກກໍຈະມີຫອມບົວແດງ, ກະທຽມ, ໝາກເຜັດເທົ່ານັ້ນແມ່ບ້ານໃສ່. ເຮົາເອົາໄປໝົກໄຟໃຫ້ມັນຫອມ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຕັ້ງນ້ຳໃຫ້ຟົດ. ຫຼັງຈາກນັ້ນກໍຈະລວກຜັກນອກ ຜັກນອກຊ້າງນະ ເຂົາເອີ້ນຜັກນອກຊ້າງເນາະ ແລ້ວກໍພີ່ນ້ອງໄທເອີ້ນໃບບົວບົກຫັ້ນລະ. ຈະມາລວກປະມານ 45 ເຊກັນນີ້ເດີ ບໍ່ຮອດນາທີ. ເຮົາຈະລວກພໍໃຫ້ມັນໝາດໆຫັ້ນນາ. ຫຼັງຈາກນັ້ນກໍຈະເອົາໄປນອກໃສ່ນ້ຳເຢັນທີ່ວ່າມີນ້ຳແຂງຫັ້ນ. ຜັກເຮົາອອກມາມັນຈະເປັນສີງາມ ມັນຈະບໍ່ຕາຍ ຈະບໍ່ເປັນສີເຫຼືອງຫັ້ນນະ. ຊັ້ນດອກວ່າພີ່ນ້ອງເອີຍ ຊ່ວງນີ້ແມ່ບ້ານບໍ່ຄ່ອຍໄດ້ແຕ່ງກິນ ບໍ່ຄ່ອຍໄດ້ເຮັດເມນູອີ່ຫຍັງອອກມາ ເພາະວ່າຂ້ອຍບໍ່ຄ່ອຍສະບາຍປານໃດພີ່ນ້ອງ. ຂ້ອຍເປັນຫວັດ ເປັນອາເລີຈີ. ຫຼັງຈາກນັ້ນເຮົາກໍຈະມາໃສ່ຍອດຜັກກາດນີ້ແຫຼະ. ອັນນີ້ກໍຈະລວກປະມານນາທີໜຶ່ງ. ເຮົາຈະບໍ່ເຮັດໃຫ້ເປື່ອຍ ຈະລວກພໍໃຫ້ມັນສຸກຫັ້ນນະ. ຄືຂ້ອຍເວົ້າຫັ້ນລະ ພວກເຈົ້າຢາກໃສ່ເຫັດບໍ່ ຢາກໃສ່ຜັກຫອມເປ ຢາກໃສ່ຜັກຫຍັງກໍໃສ່ໄດ້ໝົດຫັ້ນລະ ຊຸບຜັກຫັ້ນນະ. ເຮົາບໍ່ຈຳກັດວ່າຕ້ອງໃສ່ສະເພາະຍອດຜັກກາດ. ຫຼັງຈາກນັ້ນເຮົາກໍເອົາມາແຊ່ນ້ຳເຢັນຄືເກົ່າຫັ້ນລະ. ເມນູຊຸບຜັກຂ້ອຍເຄີຍເຮັດໄປຫຼາຍເທື່ອແລ້ວພີ່ນ້ອງ ຫຼາຍໆເທື່ອແລ້ວ ແຕ່ວ່າກໍເຮັດອອກມາໃຫ້ເບິ່ງອີກຄືເກົ່າ. ຫຼັງຈາກນັ້ນ ອັນນີ້ກໍທີ່ວ່າເປັນເຄື່ອງປຸງ ກໍຈະມີຫົວຂ່າ, ຂ່າຊອຍ, ຂີງຊອຍ. ແມ່ບ້ານໃຊ້ໃບຜັກທຽມນີ້ນະ ຫອມທຽມນີ້ແທນຜັກຫອມປ້ອມ. ຂ້ອຍບໍ່ໄດ້ເກັບຫອມປ້ອມ. ຕໍ່ມາກໍຈະມີໝາກງາ, ເກືອ, ແປ້ງນົວ, ນ້ຳປາເທົ່ານັ້ນ. ຊຸບຜັກແມ່ບ້ານຈະບໍ່ໃສ່ປາແດກພີ່ນ້ອງເອີຍ. ຜູ້ໃດມັກປາແດກກໍໃສ່ປາແດກໄດ້ເດີ ແຕ່ວ່າຊຸບຜັກໄທລຸ່ມ ຫຼືວ່າໄທທາງເໜືອ ຂ້ອຍຈະບໍ່ຄ່ອຍໃສ່ປາແດກ. ຫຼັງຈາກນັ້ນເຮົາກໍຈະມາຕັດຍອດຜັກກາດ ພໍໃຫ້ມັນສັ້ນໜ້ອຍໜຶ່ງ ຄັນຖ້າຍາວເກີນໄປກິນມັນກໍຈະຄາຄໍ. ຫຼັງຈາກນັ້ນກໍໃສ່ຫອມທຽມ, ຫອມບົ່ວ, ໝາກເຜັດທີ່ແມ່ບ້ານໝົກຫັ້ນເອົາໃສ່, ເອົາຂີງເອົາຂ່າໃສ່. ຂ້ອຍຈະໃສ່ທັງຂີງ ແລະ ຂ່າພີ່ນ້ອງເອີຍ ເພາະວ່າເພື່ອຄວາມຫອມເນາະ. ກໍເຮັດແບບນີ້ມາແຕ່ດົນ. ຫຼັງຈາກນັ້ນກໍໃສ່ເຄື່ອງປຸງ ແລະ ໃສ່ເກືອ, ແປ້ງນົວ, ນ້ຳປາ, ໝາກງາ ຈະເອົາໃສ່ເຄິ່ງໜຶ່ງກ່ອນ. ໝາກງາດຳ, ໝາກງາຂາວປົນກັນ ແລ້ວກໍເອົາໄປຂົ້ວໃຫ້ມັນຫອມຫັ້ນລະ. ເມນູຊຸບຜັກເປັນເມນູທີ່ວ່າເຮົາກໍກິນງ່າຍ ແລ້ວກໍກິນກໍທັງດີຕໍ່ສຸຂະພາບອີກພີ່ນ້ອງເອີຍ ຊຸມເຈົ້າເອີຍ. ຫຼັງຈາກນັ້ນເຮົາກໍມາຄົນໄປຄົນມາ ຄົນມາຄົນໄປ ມັກເຜັດ ມັກຈາງ ມັກເຄັມ ກໍຊີມຕາມໃຈມັກ ກໍຖືວ່າແລ້ວພີ່ນ້ອງ ບໍ່ໄດ້ຍາກໄດ້ຊາ. ຂອງກິນເຮົາວ່າງ່າຍກໍງ່າຍ ເຮົາວ່າຍາກກໍຍາກພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍຈະມາເອົາອັນໝາກງາໂຮຍໜ້າອີກ ເພື່ອສີສັນ ແລ້ວກໍຕົກແຕ່ງໃຫ້ມັນງາມ ເອົາຂີງໂຮຍໃສ່ ກໍຈະປະມານນີ້ແຫຼະ. ຊຸບຜັກ ຊຸບຍອດຜັກກາດ ຜັກກາດຂິວ ຜັກກາດຂົມ ຜັກກາດໝົ່ນ. ພີ່ນ້ອງລອງເອົາສູດຂອງແມ່ບ້ານນີ້ໄປເຮັດກິນເບິ່ງເດີ ຮັບຮອງວ່າແຊບ ແຖມຍັງເປັນເມນູທີ່ວ່າດີຕໍ່ສຸຂະພາບອີກ. ຊັ້ນດອກວ່າພີ່ນ້ອງເອີຍ ໄປກ່ອນເດີ.